ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ແລະ FC ທີ່ໜ້າຮັກຂອງຈັນສຸກທຸກໆຄົນ. ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ແລ້ວມື້ນີ້ເນາະ ຈັນສຸກເອງກໍມີຄຳອວຍພອນທົ່ວໄປນຳເອົາມາຝາກພີ່ຕ້ອນນ້ອງຄືເກົ່າຄືເດີມ. ຊິມາວ່າຈັ່ງຊີ້ເນາະພີ່ນ້ອງ, ຄຳອວຍໄຊໃຫ້ພອນໃນງານຕ່າງໆນີ້ ເປັນສິ່ງໜຶ່ງທີ່ວ່າສຳຄັນຂອງຄົນເຮົາ, ເປັນຄວາມສຸກທາງໃຈ, ເປັນແຮງໃຈ, ເປັນແຮງບັນດານໃຈເນາະ. ບໍ່ວ່າຈະເປັນຄຳອວຍພອນໃນງານຕ່າງໆ, ບໍ່ວ່າຈະເປັນອວຍພອນປີໃໝ່, ອວຍພອນຂຶ້ນເຮືອນໃໝ່, ອວຍພອນເຈົ້າບ່າວເຈົ້າສາວ, ອວຍພອນຜູກແຂນແມ່ອອກກຳ, ອວຍພອນແອນ້ອຍເນາະ, ອວຍພອນພໍ່ຕູ້ແມ່ຕາແມ່ຍາຍ ເອື້ອຍອ້າຍແມ່ປ້າພໍ່ລຸງ ຫຼືວ່າຍາດວົງສາຂອງເຮົາ, ລ້ວນແລ້ວແຕ່ວ່າເປັນສິ່ງໜຶ່ງທີ່ສຳຄັນເນາະ. ເມື່ອເຈົ້າຂອງຂວັນຕ້ອງການທຳລາບາສີສູ່ຂວັນ, ເມື່ອໄດ້ເຮັດໄດ້ກະທຳແລ້ວ, ເມື່ອມີພີ່ມີນ້ອງມາຮ່ວມໃນງານ, ນອກຈາກມາຮ່ວມໃນງານແລ້ວ ກໍຍັງມີຄຳອວຍພອນອັນມ່ວນໆ ນຳເອົາມາຜູກຄໍຕໍ່ແຂນໃຫ້ເຈົ້າຂອງຂວັນ, ເຮັດໃຫ້ເຈົ້າຂອງຂວັນນັ້ນເກີດຄວາມດີໃຈ, ມີແຮງໃຈ, ຊື່ນໃຈ, ສຸກໃຈນັ້ນເອງເນາະ. ຄືຈັ່ງວ່າພີ່ນ້ອງ, ຄຳອວຍພອນນີ້ເປັນສິ່ງໜຶ່ງທີ່ວ່າສຳຄັນຂອງຄົນເຮົາ, ເປັນຄວາມສຸກທາງໃຈ, ເປັນແຮງໃຈ, ເປັນແຮງບັນດານໃຈ. ລາງຄົນນະ ບາງຄົນເນາະພີ່ນ້ອງ, ບາງຄົນຜູ້ເຂົ້າໃຈແລ້ວກໍດີເນາະ, ຜູ້ເຂົ້າໃຈ, ຜູ້ຮູ້ຈັກກ່ຽວກັບຄຳອວຍພອນແລ້ວກໍດີ, ແຕ່ວ່າຜູ້ບາງຄົນອາດຈະຍັງບໍ່ຮູ້ວ່າ ຄຳວ່າຄຳອວຍພອນນີ້ມີຄວາມໝາຍຄືແນວໃດ. ຄືຄຳອວຍພອນນີ້ ເມື່ອຄົນເຮົາຕ້ອງການທຳລາບາສີສູ່ຂວັນ ຫຼືວ່າວັນເກີດບໍ ຫຼືວ່າບາສີສູ່ຂວັນໃນງານຕ່າງໆເນາະ, ເມື່ອມີພິທີບາສີສູ່ຂວັນ ຫຼືວ່າບໍ່ມີກໍດີເນາະ, ເມື່ອຄົນເຮົາມີພີ່ມີນ້ອງມາຢ້ຽມມາຢາມ ຫຼືວ່າເຮົາໄປສະຖານທີ່ໃດກໍຕາມເນາະ, ເຮົາມີຄຳອວຍພອນ, ເຮົາຢາກເອົາໄປອວຍໄຊໃຫ້ພອນເນາະ, ໃຫ້ເຈົ້າຂອງຂວັນ ໃຫ້ເພິ່ນດີໃຈ, ມີແຮງໃຈ, ຊື່ນໃຈ. ແລ້ວບາງຄົນເພິ່ນວ່າ ຂ້າອວຍພອນໃຫ້ໄດ້ເງິນໄດ້ຄຳ ແລ້ວກະບໍ່ຕ້ອງໄປເຮັດໄປຫາຫຍັງນັ້ນ, ມັນບໍ່ແມ່ນພີ່ນ້ອງ. ຄຳອວຍພອນນີ້ເປັນການອວຍພອນເຮັດໃຫ້ເຈົ້າຂອງຂວັນນັ້ນມີແຮງໃຈ, ຊື່ນໃຈ. ເມື່ອເຮົາໄດ້ຄຳອວຍພອນມາແລ້ວ ເຮັດຈັ່ງໃດເນາະ? ເຮັດຈັ່ງໃດໃນເມື່ອເພິ່ນອວຍພອນໃຫ້ເຮົາຢູ່ດີມີແຮງ, ໃຫ້ເຮົາຄິດມາຫາເງິນຫາຄຳໄດ້? ແນ່ນອນວ່າເວລາທີ່ວ່າເພິ່ນອວຍພອນ, ເພິ່ນຈະຕ້ອງອວຍພອນໃຫ້ເຈົ້າຂອງຂວັນນັ້ນຢູ່ດີມີແຮງເນາະ. ເມື່ອເຮົາຢູ່ດີມີແຮງ, ມີສຸຂະພາບທີ່ວ່າແຂງແຮງແລ້ວເນາະ, ເຮົາເຖິງຈະທຳມາຫາຢູ່ຫາກິນໄດ້ເນາະ. ຖ້າເຮົາບໍ່ມີເຫື່ອບໍ່ມີແຮງ, ສຸຂະພາບບໍ່ດີ, ເຮົາກໍບໍ່ສາມາດຫາເງິນຫາຄຳໄດ້. ເພາະສະນັ້ນ ຕ້ອງຢູ່ດີມີແຮງ, ສຸຂະພາບກໍຕ້ອງມາກ່ອນ. ເພາະສະນັ້ນ ຄົນເຮົາເມື່ອຢູ່ດີມີແຮງ, ມີສຸຂະພາບທີ່ແຂງແຮງແລ້ວ ກໍເຮັດໃຫ້ຄົນເຮົານັ້ນຢາກກະຕືລືລົ້ນ, ຢາກທຳມາຫາຢູ່ຫາກິນ. ດັ່ງນັ້ນ ຄຳອວຍພອນຈຶ່ງເປັນສິ່ງໜຶ່ງທີ່ວ່າສຳຄັນຂອງຄົນເຮົາເນາະ. ເມື່ອໄດ້ຍິນຄຳອວຍພອນແລ້ວ ເຮັດໃຫ້ຄົນເຮົານັ້ນມີແຮງໃຈ, ຊື່ນໃຈ, ຂວັນຂອງເຮົາເອງກໍດີໃຈ, ຊື່ນໃຈ, ມີແຮງໃຈ, ເຮັດໃຫ້ຄົນເຮົານັ້ນເນາະ ກະຕືລືລົ້ນວ່າ ເຮັດຈັ່ງໃດເມື່ອເຮົາໄດ້ຄຳອວຍພອນມາແລ້ວ, ເຮັດຈັ່ງໃດເຮົາຊິມີຢູ່ມີກິນ, ຊິລ່ຳຊິລວຍຄືເພິ່ນອວຍພອນມານັ້ນເອງເນາະ. ດັ່ງນັ້ນ ຄຳອວຍພອນຈຶ່ງເປັນສິ່ງໜຶ່ງທີ່ວ່າສຳຄັນ. ເມື່ອເຮົາໄດ້ຄຳອວຍພອນມາແລ້ວເນາະ, ເຮົາຈະຕ້ອງຂະຫຍັນໝັ່ນຊອກໝັ່ນຫາ, ເຮັດຈັ່ງໃດເຮົາຊິຮັ່ງຊິມີດັ່ງທີ່ວ່າເພິ່ນອວຍພອນມານັ້ນເອງ. ດຽວມາເວົ້າຕໍ່ສຳລັບຄຳອວຍພອນທົ່ວໄປ. ແລ້ວບົດນີ້ເຮົາຈະໃຊ້ທົ່ວໄປ ຫຼືວ່າເຮົາຈະໃຊ້ປີໃໝ່ກໍໄດ້ເຊັ່ນດຽວກັນເນາະ. ດຽວເຮົາມາຟັງຄຳອວຍພອນທົ່ວໄປ. ຖ້າເປັນປີໃໝ່ເຮົາກໍໃສ່ປີໃໝ່, ຖ້າບໍ່ແມ່ນປີໃໝ່ເຮົາກໍບໍ່ໃສ່ເນາະ. ສາທຸ ສາທຸ ຫັ້ນສາມເທື່ອເນາະ. ຮ້າຍກວດໜີ ດີກວດໃສ່ ຮອດປີໃໝ່ ຫຼືວ່າບໍ່ແມ່ນປີໃໝ່ເຮົາກໍບໍ່ໃສ່ເນາະ. ຮອດປີໃໝ່ເພິ່ນທາຍລາສີ, ສິ່ງຮ້າຍໃຫ້ໄຫຼໜີ, ສິ່ງດີໃຫ້ໄຫຼເຂົ້າເນາະ. ຄຳສີຫອມໃຫ້ແລ່ນມາເຕົ້າ, ຄຳຕະຫຼາດເຊົ້າໃຫ້ແລ່ນມາໂຮມ, ຈັ່ງຊີ້ກະໄດ້ເໝືອນກັນເນາະ. ອັນນີ້ອາຈານສຸກຈະອະທິບາຍເພື່ອຜູ້ຢາກໃສ່ເນາະ. ຮ້າຍກວດໜີ ດີກວດໃສ່ ຮອດປີໃໝ່ເພິ່ນທາຍລາສີ, ສິ່ງຮ້າຍໃຫ້ໄຫຼໜີ, ສິ່ງດີໃຫ້ໄຫຼເຂົ້າເນາະ. ໃຫ້ເຈົ້າມີແຕ່ຄວາມສຸກກາຍສຸກໃຈ, ໄປທາງໃຕ້ໃຫ້ມີຜູ້ຊ່ອຍເຫຼືອ, ໄປທາງເໜືອໃຫ້ມີຜູ້ຊ່ອຍສ້າງ, ສອງຂອບຂ້າງໃຫ້ມີຜູ້ຊ່ອຍດອກໄມ້ເງິນຄຳເຈົ້າເດີ. ລ້ຽງຄວາຍດອນໃຫ້ເຈົ້າໄດ້ເກີດເປັນເຂົາຄຳ, ລ້ຽງຄວາຍດຳໃຫ້ເຈົ້າໄດ້ເກີດເປັນເຂົາແກ້ວ, ລ້ຽງໃຫຍ່ແລ້ວຄາດໄຮ່ໄຖນາ, ເລົ້າເຂົ້າເປືອກໃຫ້ເຈົ້າໄດ້ພົ້ນປາຍຕານ, ເລົ້າເຂົ້າສານໃຫ້ເຈົ້າໄດ້ພົ້ນປາຍພ້າວ, ເລົ້າເຂົ້າຈ້າວໃຫ້ເຈົ້າໄດ້ລົ້ນລື່ນຄືເຫຼືອເຢຍ, ຂໍໃຫ້ເທວະບຸດຢູ່ຊັ້ນຫ້າ ເທວະດາຢູ່ຊັ້ນສີ່ ທໍລະນີຢູ່ຊັ້ນໃຕ້ ໃຫ້ນ້ຳຄ້ຳຊ່ອຍຊູເຈົ້າຄູ່ສຸຍາມ ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ. ອັນນີ້ກໍເປັນຄຳອວຍພອນທົ່ວໄປເດີທຸກຄົນ. ຢ່າລືມເດີ ເມື່ອເຮົາໄດ້ຄຳອວຍພອນມາແລ້ວ ເຮັດຈັ່ງໃດເຮົາຊິມີຢູ່ມີກິນ ເຮັດຈັ່ງໃດເຮົາຊິຮັ່ງຊິມີ ຊິລ່ຳຊິລວຍ ໃນບາງຄຳອວຍພອນເນາະ. ບໍ່ແມ່ນວ່າໄດ້ຄຳອວຍພອນມາແລ້ວ ເຮົາຈະນັ່ງຢູ່ນອນກິນ ບໍ່ກະຕືລືລົ້ນ ບໍ່ຊອກບໍ່ຫາ ມັນກະບໍ່ສາມາດເນາະ ເຮົາກະບໍ່ສາມາດທີ່ຈະຮັ່ງມີເປັນດີໄດ້. ເພາະສະນັ້ນ ເຮົາໄດ້ຄຳອວຍພອນມາແລ້ວ ເຮົາຕ້ອງຂະຫຍັນຂຶ້ນຕື່ມ ຕ້ອງຂະຫຍັນ ຕ້ອງດຸ ຕ້ອງໝັ່ນ ເຮັດຈັ່ງໃດເຮົາຊິ ເມື່ອໄດ້ຄຳອວຍພອນມາແລ້ວ ກໍຕ້ອງກະຕືລືລົ້ນ ຕ້ອງໝັ່ນຊອກໝັ່ນຫາ ມັນເຖິງຈະຮັ່ງຈະມີເນາະ. ເພາະສະນັ້ນ ຄຳອວຍພອນເປັນຂວັນກຳລັງໃຈ ເປັນແຮງໃຈເນາະ ເຮັດໃຫ້ເຮົາມີພະລັງ ເຮັດໃຫ້ຄົນເຮົານັ້ນມີເຫື່ອມີແຮງ ມີກຳລັງວັງຊາເນາະ. ຂວັນຂອງເຮົາເອງກໍດີໃຈ ໂຕຂອງເຮົາເອງກໍດີໃຈເນາະ. ເມື່ອເຮົາໄດ້ຮັບຄຳອວຍພອນ ຫຼືວ່າມີພໍ່ຕູ້ແມ່ຕາແມ່ຍາຍ ມີພີ່ມີນ້ອງມາຜູກແຂນກໍດີ ຫຼືວ່າເພິ່ນອວຍໄຊໃຫ້ພອນ ບໍ່ວ່າຈະໄປຢ້ຽມໄປຢາມ ບໍ່ວ່າເພິ່ນຈະມາຢ້ຽມມາຢາມເຮົາເນາະ. ຖ້າມີແຂກມີຄົນມາຢ້ຽມມາຢາມເຮົາ ກ່ອນທີ່ເພິ່ນຈະເມືອກັບບ້ານກັບຊ່ອງ ເພິ່ນກໍອວຍໄຊໃຫ້ພອນເຈົ້າຂອງບ້ານເນາະ ຜູ້ທີ່ຕ້ອນຮັບ. ແລ້ວເຮົາຜູ້ເຈົ້າຂອງບ້ານກໍເຊັ່ນດຽວກັນເນາະ ເຮົາກໍອວຍໄຊໃຫ້ພອນແຂກຄົນຜູ້ທີ່ມາຢ້ຽມຢາມເຮົາເນາະ ອວຍໄຊໃຫ້ພອນໃຫ້ເພິ່ນເດີນທາງຕະຫຼອດປອດໄພ ໃຫ້ຮອດເຮືອນຮອດຊານ ໃຫ້ເພິ່ນຢູ່ດີມີແຮງ ໃຫ້ຄຶດມາຫາເງິນໃຫ້ໄດ້ ໃຫ້ເພິ່ນລ່ຳເພິ່ນລວຍ ແລ້ວກະມີເງິນມີຄຳ ດຽວເຮົາກະຈະໄປຢາມເພິ່ນ ຫຼືວ່າເພິ່ນອາດຈະມາຢາມເຮົາ. ອັນນີ້ກໍເປັນຄວາມໝາຍຂອງຄຳອວຍພອນນັ້ນເອງເດີຈ້າທຸກຄົນ. ແລະກໍມີຫຼາຍຄຳອວຍພອນເນາະ ທີ່ເພິ່ນວ່າ ຂີ້ຄ້ານໃຫ້ນອນຢູ່ເຮືອນ ຊັ້ນກະໃຫ້ໄດ້ເລື່ອນ ເງິນເດືອນກະໃຫ້ໄດ້ຂຶ້ນ ຄຶດເງິນໃຫ້ໄດ້ມື້ລະກອງ ຄຶດທອງໃຫ້ໄດ້ມື້ລະກຳ. ອັນຂີ້ຄ້ານນີ້ໃຫ້ນອນຢູ່ເຮືອນນີ້ ເພິ່ນເວົ້າເຖິງຂວັນເນາະ ຂວັນຂອງຄົນເຮົານີ້ບໍ່ໃຫ້ໜີໄປໃສ ໄປຢູ່ໄຮ່ຢູ່ທົ່ງຢູ່ນາ ໄປຕົກໄປຫຼົ່ນຢູ່ທາງໃດ ກະໃຫ້ມາຢູ່ເຮືອນຢູ່ຊານ. ເພາະສະນັ້ນເພິ່ນຈຶ່ງເວົ້າວ່າ ຂີ້ຄ້ານໃຫ້ນອນຢູ່ເຮືອນນັ້ນ ເພິ່ນໝາຍຄວາມວ່າຂວັນບໍ່ໃຫ້ໜີໄປໃສ. ເມື່ອຂວັນຂອງຄົນເຮົາຢູ່ກັບເນື້ອກັບຕົວ ຢູ່ກັບເນື້ອກັບຄີງແລ້ວ ບຸກຄົນນັ້ນກໍຈະຢູ່ດີມີແຮງ ກໍຈະຢູ່ດີມີແຮງ ບໍ່ເຈັບບໍ່ໄຂ້ນັ້ນເອງເນາະ. ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເນາະ. ຖ້າວ່າຂວັນບໍ່ຢູ່ກັບເນື້ອກັບຕົວ ແລະອາດຈະເຮັດໃຫ້ຄົນເຮົານັ້ນບໍ່ຢູ່ດີມີແຮງ. ເພາະສະນັ້ນເພິ່ນຈຶ່ງມີທັງຄຳອວຍພອນເນາະ ຄຳຜູກຄໍຕໍ່ແຂນ ແລ້ວກໍຄຳອວຍພອນໃນໂຕເນາະ. ຄ້າຍໆວ່າ ຖ້າສົມມຸດວ່າບໍ່ມີພິທີບາສີສູ່ຂວັນ ເພິ່ນກໍຈະໃຊ້ບົດນີ້ເນາະ ຂີ້ຄ້ານໃຫ້ນອນຢູ່ເຮືອນ ຊັ້ນກໍໃຫ້ໄດ້ເລື່ອນ ເງິນເດືອນກໍໃຫ້ໄດ້ຂຶ້ນເນາະ ຄິດເງິນໃຫ້ໄດ້ມື້ລະກອງ ຄິດທອງໃຫ້ໄດ້ມື້ລະກຳ ອັນຫຍັງເພິ່ນກໍວ່າໄປເນາະ ຄິດທອງໃຫ້ໄດ້ມື້ລະກະສອບ ໃຫ້ເຈົ້າຫອບມາສ້າງມາແປງ ມາກິນມາທານ ມີຫຼາຍໄກ່ຝາກທະນາຄານໄວ້ກິນຂີ້ດອກ ອີ່ຫຍັງເພິ່ນກໍຊິໃສ່ວ່າໄປເນາະ ເພາະວ່າໃຫ້ສອດຄ່ອງກັບເຈົ້າຂອງຂວັນ ຜູ້ທີ່ເຮົາຈະອວຍພອນເພິ່ນ ບໍ່ວ່າຈະເປັນຄົນຄ້າຂາຍກໍດີ ຫຼືວ່າຄົນຢູ່ບ້ານຢູ່ຊ່ອງ ຫຼືວ່າຄົນເຮັດການຄ້າການຂາຍ ຫຼືວ່າຄົນເຮັດວຽກເຮັດງານ ຫຼືວ່າຄົນເຮັດວຽກອັນໃດ ເຮົາກໍອວຍໄຊໃຫ້ພອນໃຫ້ເຂົ້າກັນກັບເຈົ້າຂອງຂວັນ ວ່າຊັ້ນຊະພີ່ນ້ອງເນາະ. ແລະຊັ້ນມາຮອດນີ້ ຈັນສຸກເອງຫວັງວ່າຄລິບນີ້ຄົງຈະສ້າງຄວາມສຸກ ແລະເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍ ບໍ່ຫຼາຍກໍໜ້ອຍເນາະ. ມາຮອດນີ້ ຈັນສຸກເອງຫວັງວ່າຄລິບນີ້ຄົງຈະສ້າງຄວາມສຸກ ແລະເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍນັ້ນບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວ ເຫັນວ່າຄລິບນີ້ດີ ແລະມີປະໂຫຍດ ຢ່າລືມແບ່ງປັນໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ ຈັນສຸກຂໍລາພີ່ລານ້ອງໄປກ່ອນ ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ ສຳບາຍດີ ຢູ່ດີມີແຮງສູ່ຄູ່ສູ່ຄົນ.